ນີ້ ນີ້ ສະບາຍດີເດີພີ່ນ້ອງ ນີ້ ນ້ອງໆຂອງນ້ອງສາລີພີ່ນ້ອງເອີຍ. ໂດຍ. ໃສລະ ໂຕໃດລະ ເຂົາວ່າອັນນັ້ນ ໂຕໃດ? ໂຕໃດລະ ຂຶ້ນໄປເບິ່ງ ມັນແມ່ນຈະຕັດເບິດບໍ່? ໄປໆ ຂຶ້ນ ຂຶ້ນ ນີ້ທ່ອນໜຶ່ງ. ຕັດເກືອບເບິດ. ນີ້ຕັດໂຕນີ້ກໍຍັງບໍ່ທັນໄດ້ເລື່ອຍລູກ. ໂອ້ ນີ້ ຢູ່ນີ້ສາມ. ປາໂຕເນາະ ຕອນນີ້ກໍມາຢູ່ທີ່ບ້ານນ້ອງສາລີຄືເກົ່າ ພໍ່ແມ່ພີ່ນ້ອງ. ມື້ນີ້ກໍບ່າວໂກກໍມາຄົນດຽວເນາະ ພີ່ນ້ອງເນາະ. ຮູບຊົງງາມໃໝ່ພີ່ນ້ອງເອີຍ ໜ້າຕາໃໝ່ເນາະ ເພາະວ່າຕັດຊົງຜົມໃໝ່ພີ່ນ້ອງເອີຍ. ກ່ອນອື່ນກໍກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ເດີພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍມາຫາທາງນ້ອງສາລີເນາະ ມາເບິ່ງອັບເດດຂ່າວສານ ເພາະມາເບິ່ງທີ່ວ່າເຂົາເຈົ້າມ້ຽນແລ້ວບໍ່ ໂຕມື້ວານນີ້ເນາະ. ເອີຍ ໂທ້ ເພາະວ່າມື້ວານນີ້ເຮົາກະໄດ້ຕັດໄມ້ ໄດ້ເກັບໄມ້ພີ່ນ້ອງເອີຍ. ເບີ ເດັກນ້ອຍຫຼິ້ນ ຫຼິ້ນອີ່ຫຍັງນີ້? ຫື? ຜີ. ຮະ? ຫຼິ້ນຜີ. ຫຼິ້ນຜີ. ປາດໂທ້ ຫຼິ້ນແບບວິຖີຂອງເດັກນ້ອຍເນາະ ເຂົາເຈົ້າຫຼິ້ນສະໄໝຍັງນ້ອຍເນາະ ພີ່ນ້ອງເນາະ. ເຫັນບໍ່ ເຂົາເຈົ້າຫຼິ້ນ ອ້ອມໄປເບິດເລີຍພີ່ນ້ອງເອີຍ. ໄປ ໄປ ໄປຫານ້ອງສາລີກ່ອນພີ່ນ້ອງເອີຍ ວ່ານ້ອງຢູ່ເຮືອນບໍ່ເນາະ. ນີ້ແຫຼະ ເຮົາມາຮອດເຮືອນຂອງນ້ອງພີ່ນ້ອງເອີຍ. ມື້ນີ້ກໍບ່າວໂກມາຜູ້ດຽວເດີພໍ່ແມ່ພີ່ນ້ອງເອີຍ. ທີມງານເຮົາພຸ້ນແຫຼະ ເຂົ້າໄປບ້ານນ້ອງເດີມພີ່ນ້ອງເອີຍ. ໂຕ ນ້ອງສາລີຢູ່ບໍ່? ໂຕ ໂຕ ພີ້ ພີ້ ນ້ອງກໍຢູ່ໃນພີ່ນ້ອງເອີຍ. ສະບາຍດີແດ່. ໂດຍ ສະບາຍດີເບິດສຸຜູ້ສຸຄົນເດີ. ໂຕ ມື້ນີ້ກໍມາຫານ້ອງຄືເກົ່າພີ່ນ້ອງເອີຍ. ມາຮອດແລ້ວ ຮອດເຮືອນຮອດຊານນ້ອງເນາະ. ໂດຍ. ພໍ່ເຖົ້າແມ່ເຖົ້າໄປໃສ? ຢູ່ເຂົາຕັດໄມ້ຫັ້ນ. ໂອ້ ໄປອະນາໄມ. ໂອ້ ໂອ້ ແລ້ວໄປຕັດພື້ນ. ນ້ອງກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ອໍ ກິນແລ້ວ. ໂດຍ. ໂຕ ນ້ອງກໍກິນເຂົ້າກິນນ້ຳຮຽບຮ້ອຍພີ່ນ້ອງເອີຍ ເພາະວ່າຕອນນີ້ກໍທ່ຽງແລ້ວເນາະ. ໂດຍ. ພໍ່ເຖົ້າແມ່ເຖົ້າຢູ່ຫັ້ນບໍ່? ໂດຍ. ບັດນີ້ນ້ອງມາພັກຜ່ອນວ່າຢູ່ນີ້? ໂດຍ. ບັດນີ້ເລີ່ມເຮັດແລ້ວບໍ່ ທາງນັ້ນເລີ່ມອະນາໄມແລ້ວບໍ່? ອະນາໄມຢູ່. ເນາະ ວັນນີ້ກະມາຕິດຕາມຄືເກົ່າພີ່ນ້ອງເອີຍ ມາເບິ່ງ. ໂດຍ. ຝົນຄືຊິຕົກມາອີກແລ້ວນີ້ ບໍ່ວ່າຝົນຕົກ ເມື່ອກີ້ຝົນຕົກແຮງບໍ່ທາງນີ້ນີ້? ບໍ່. ບໍ່ ບໍ່. ໂດຍ. ໂອ້ ຝົນຕົກບໍ່ແຮງເນາະ. ໂດຍ. ບ່າວໂກຝົນຕົກລັດຢູ່ໝ່ອງບ້ານດອນຊາ ຝົນຕົກແຮງໝ່ອງນັ້ນ ກໍເລີຍຈອດພັກກ່ອນ. ບັດນີ້ພວກນ້ອງໆຈະໄດ້ໄປໃສເບິດ? ໄປຫຼິ້ນ. ໄປຫຼິ້ນບໍ່? ໂດຍ. ອໍ ພວກນ້ອງໆລາວໄປຫຼິ້ນພີ່ນ້ອງເອີຍ. ປຸ້ ແມ່ເຖົ້າລາວມາແລ້ວ. ໂດຍ. ຈັກໜ້ອຍຈຶ່ງໄປເນາະ ໄປທາງນັ້ນ. ໂດຍ. ປຸ້ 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 ລາວມາແລ້ວພຸ້ນ. ປາໂຕ ສະບາຍດີແມ່ເຖົ້າ. ສະບາຍດີ. ນີ້ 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 ປຶ້ ສະບາຍດີແດ່. ເປັນບໍ່? ນົບໄປ ນີ້ ນົບ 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 ຫັນເຮັດຄືອ້າຍເຮັດໄດ້. ເປັນບໍ່? ນົບ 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 ຈັ່ງຊີ້ ລາວຈັກ. ລາວເຮັດເປັນບໍ່? ເຮັດແບບນີ້ໄວ້. ຈັ່ງຊັ້ນແຫຼະ. ນີ້ ຜູ້ນີ້ເປັນແລ້ວພີ່ນ້ອງເອີຍ. ສະບາຍດີ. ເອົາ ຍໍຈັ່ງຊີ້ ນີ້ ນີ້ ຍໍຈັ່ງຊີ້. ເອົາ ບັດນີ້ ຍໍ ຍໍຈັ່ງຊີ້ ນີ້ ຍໍ ຍໍ. ນີ້ ພີ່ນ້ອງເອີຍ ນີ້ ນີ້ ສະບາຍດີເດີພີ່ນ້ອງ ນີ້ ນ້ອງໆຂອງນ້ອງສາລີພີ່ນ້ອງເອີຍ. ປຶດໂຕ ແມ່ເຖົ້າລະກໍມາແຕ່ຫັ້ນບໍ່ແມ່ເຖົ້າ? ພໍ່ເຖົ້າໄປເຮັດແລ້ວບໍ່? ເຊົາແລ້ວ. ເຊົາແລ້ວບໍ່? ມື້ຕັກອັນນີ້ກໍເອົານີ້ອອກຊະ. ນີ້ເລີຍ ແຈ້ງນີ້ກັດກວງ. ກວງ ອີຫຍັງລະວະ? ພື້ນ ເຂົາວ່າເຮັດ ຕັດພື້ນ. ໂດຍ. ອໍ ທາງນີ້ກໍຍັງບໍ່ທັນວ່າງຢູ່ພີ່ນ້ອງເອີຍ ເທື່ອໜ້າເຮັດແບບນີ້ເດີ. ເອົາ ບັດນີ້ໃຜຍັງຢູ່ຢູ່ຫັ້ນ ມີບໍ່ຄົນຢູ່? ແວງເອົາອັດຍັງຢູ່ໃຕ ບໍ່ມີໃຜ ເຂົາພັກຜ່ອນມາກິນເຂົ້າ. ອໍ ກໍຍັງກິນເຂົ້າ. ເຂົາຕັດແດ່ລະຕິທາງນັ້ນຫະ? ໂດຍ ຕັດ. ໄປ ເຮົາລອງໄປເບິ່ງໄປ. ໂດຍ. ໄປ ໄປ ລອງໄປເບິ່ງພີ່ນ້ອງເອີຍ. ພໍ່ເຖົ້າລາວມາແລ້ວ. ໄປຕໍ່ພີ່ນ້ອງເອີຍ ໄປເມືອງ ໝ່ອງເກົ່າເນາະ. ປາດໂທ້ ກາຟອກກາເຟເຂົາເຈົ້າເນາະ. ວິຖີຂອງເດັກ. ໄປ ພໍ່ເຖົ້າ ໄປເບິ່ງໄປ. ໄປບໍ່? ໄປ ໄປ. ຍັງບໍ່ທັນຮອດ. ຮະ? ຍັງບໍ່ທັນຮອດໝ່ອງໄປ ຕົວມັນຕັດຫັ້ນ. ໂອ້ ຫາລອງໄປເບິ່ງ ໄປເບິ່ງກ່ອນ. ໄປ ໄປ ເຮົາໄປນຳກັນໄປ ໄປນຳກັນໄປ. ໄປ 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 ໄປເບິ່ງກ່ອນເນາະ. ໂດຍ. ໄປເບິ່ງໝ່ອງເຂົາເຮັດ ໝ່ອງເຂົາຕັດ ເພາະເຂົາຊິເຮັດຟືນ ພີ່ນ້ອງເອີຍ ທາງນັ້ນ. ສະບາຍດີ. ຜ້າປັດ ຕອນນີ້ກະແດດແດ່ຈັກໜ້ອຍໜຶ່ງ ພີ່ນ້ອງເອີຍ. ໂດຍ. ເຂົາພັກກິນເຂົ້າບໍ່? ພັກກິນເຂົ້າ. ພໍ່ນີ້ພໍ່ກະເທີນບໍ່ອາບນ້ຳອາບໃນ ຍັງໄປຕັດ. ມັນກໍເວລານີ້ເພິ່ນຈະກຽມໄປ. ບາຍເພິ່ນພັກຜ່ອນກ່ອນກໍໄດ້. ໂດຍ ໂດຍ. ເພາະວ່າຮອດເວລາພັກຜ່ອນ. ໂດຍ. ໄປເບິ່ງໝ່ອງທີ່ວ່າເຂົາເຈົ້າຕັດ ພີ່ນ້ອງເອີຍເນາະ. ເດີ ນີ້ແຫຼະເສັ້ນທາງທີ່ໄປ. ໂອ້ ກາເຟນີ້ບໍ່ເກັບເລີຍເນາະ. ບໍ່ຈັກເຈົ້າຂອງມັນບໍ່ເກັບ. ບໍ່ເຫັນເຈົ້າຂອງເຂົາມາເກັບ. ກາເຟມິກນະ. ເຂົາສອນຄົນບໍ່ມີເມຍ. ຮະ? ບໍ່ມີເມຍ. ສອນຄົນບໍ່ມີເມຍ. ໂອ້ ຕອນນີ້ກໍເລີ່ມແດດແລ້ວພີ່ນ້ອງເອີຍ. ເມື່ອກີ້ນີ້ຝົນຕົກທາງນີ້. ມື້ນີ້ບ່າວໂກມາຄົນດຽວເນາະ. ທີມງານເຮົາກະໄປທາງຫ້ອງເດີມພຸ້ນແຫຼະ. ໂດຍ ໂດຍ. ມາຕິດຕາມທາງນີ້ອີກພີ່ນ້ອງເອີຍ. ໂດຍ. ໂອ້ ເຂົາເລີ່ມຕັດເລີ່ມອັນນີ້ແລ້ວ ແກະເສັດແລ້ວ. ຕົ້ນໆກະອະນາໄມນີ້ກ່ອນເນາະ ອະນາໄມພີ່ນ້ອງເອີຍ ທາງນັ້ນ ອະນາໄມແລ້ວກໍຈຶ່ງສະບາຍ. ປູດ ເຂົ້າທາງພຸ້ນບໍ່? ທາງເກົ່າພຸ້ນບໍ່? ໂດຍ. ໂອ້ຍ ທາງພຸ້ນ. ແປນແລ້ວເດ. ແປນແລ້ວບໍ່? ແປນ. ລາວເອົາຈັກບໍ່ຕັດເດ? ເອົາຈັກແລ້ວຕັດ. ຈັກສະຕິນເນາະ. ໂດຍ ໂດຍ. ເອົາຈັກມາຕັດ ຕັດເປັນທ່ອນເປັນທ່ອນ. ໂດຍ. ເອົາ ບໍ່ຈັບວ່າປະນີ້ ເຂົາບໍ່ເວົ້າບໍ່? ບໍ່ເວົ້າແລ້ວ ແລ້ວເພິ່ນໄປເບິ່ງແຮງດີໃຈ. ແມ່ນບໍ່? ມັນເຮັດກຳແພງ. ອໍ ງົວບໍ່ໃຫ້ເຂົ້າ. ປະນັ້ນນະບໍ່ເປັນຫຍັງ ເພາະວ່າເພິ່ນກໍມັກ. ໂດຍ. ເດ້ ຕັດແລ້ວພີ່ນ້ອງເອີຍ. ໃຫ້ພີ່ນ້ອງບໍ່ຕັດ ຫຼືວ່າແນວໃດ? ຄັນວ່າພີ່ນ້ອງກໍພີ່ນ້ອງ ຄັນວ່າຫົວໜ້າໜ່ວຍຜະລິດກໍເພິ່ນນັ້ນແຫຼະ. ອໍ ເພິ່ນຢາກໄດ້ຟືນນີ້ປັນກັນ. ປັນກັນ. ໂອ້ ເພິ່ນກໍຢາກໄດ້ຟືນ. ຕັດກໍເປັນ ຈັກກໍມີ. ພໍດີໂຕນີ້ປັນກັນ ຟືນ ປັນກັນເນາະ ຟືນນີ້ເນາະ. ໂດຍ. ໃຊ່ລະ ໂຕໃດລະ ເຂົາວ່າອັນນັ້ນ ໂຕໃດ? ໂຕໃດລະ ຂຶ້ນໄປເບິ່ງມັນ ແມ່ນຈະຕັດເບິດບໍ່? ໄປໆ ຂຶ້ນ ຂຶ້ນ. ໝ່ອງໂຕໃດລະເຂົາວ່າຊິເລື່ອຍ ເຂົາວ່າຊິຊອຍຫັ້ນ ບໍ່ແມ່ນເພິ່ນຕັດເບິດລະບໍ່? ຍັງສອງສາມທ່ອນຢູ່ນີ້. ໂອ້ ຈະບອກເຂົາຢູ່ບໍ່ລະ? ແມ່ນ. ຕ້ອງໄດ້ບອກເດ້ ເພາະວ່າຂ້ອຍກໍບໍ່ຮູ້ໄດ້ວ່າໂຕໃດວ່າ ໂຕເຂົາຊິຕັດເຮັດໄມ້ ເຂົາຊິເລື່ອຍ ເຂົາຊິຊອຍຫັ້ນ ເພາະວ່າຂ້ອຍຍັງບໍ່ທັນຮູ້ຄືກັນນີ້. ໂຕ ພີ່ ເອົ້າ ໂຕນີ້ບໍ່? ເສົານີ້ບໍ່? ອີກທ່ອນໜຶ່ງ. ຕັດເກືອບເບິດ. ນີ້ຕັດໂຕນີ້ກໍຍັງບໍ່ທັນໄດ້ເລື່ອຍເລີຍ. ໂອ້ ນີ້ ຢູ່ນີ້ສາມ ນີ້ ສາມທ່ອນ ກັບໂຕນັ້ນ ຫ້າຢູ່ໃນຫັ້ນ. ຫົກໂຕນັ້ນ. ໂອ້ ຄິດວ່າຕັດເບິດເລີຍ. ຍັງຢູ່. ນີ້ຍັງໂຕນີ້ ໂຕເຂົາອັນນັ້ນ. ບັດໂຕນີ້ເດ້ ນີ້ ຄືວ່າຂ້ອຍເຫັນຍາວຢູ່ນີ້ນະ ໂຕນີ້ນີ້ ເຂົາຕັດອອກເບິດເນາະ. ຕັດອອກ ໃສ່ກໍ ມັນໄມ້ນ້ອຍ ໆ. ບໍ່ ໂຕນີ້ກໍໄດ້ນີ້ ເຂົາຊອຍ ຕັດຫັກນ້ອຍໆ ລູກ. ເຮັດໄມ້ເສັ້ນໄມ້ຫຍັງ ມັກຫັກເດ້ ມັກເປັນ ໄມ້ເປັນ ຫັກໄວ້. ໂອ້ ປາດໂທ້ ຍັງຕົ້ນນັ້ນເນາະ ໂດຍ ກັບຕົ້ນນີ້ເນາະ. ໂດຍ ໂຕນັ້ນຂອງເຂົາ. ຮະ? ຂອງເຂົານີ້ນຳມາຈາກຊາຍແດນ. ບໍ່ ໄມ້ຫັ້ນນະ ໄມ້ຫັ້ນ ຂອງນາງກະເປືອ. ໄມ້ຂອງພວກເຈົ້າບໍ່ ໄມ້ຂອງເຮົາ ແຕ່ວ່າໄມ້ຫັ້ນ ໂຕນີ້ຄັນເລື່ອຍເອົາຂອງເຮົານີ້. ນັບແຕ່ງາພຸ້ນຮອດພີ້. ຂອງເຮົາລະ. ເວົ້າກັນ ແປງແລ້ວພີ່ນ້ອງເອີຍ. ໂດຍ ເລີ່ມເມຍເຢັນແລ້ວນີ້. ປູ້ ຕອນນີ້ເຂົາຍັງພັກກິນເຂົ້າບໍ່? ໂດຍ ບໍ່ເຫັນເພິ່ນມາ. ເອົາໄປສຸກ ມັນຢ້ານນຳເພິ່ນ. ປະ ໄປຄືຕອນເຊົ້າ ປະໃຫ້ລາວກິນເຂົ້າກ່ອນກໍໄດ້ນີ້ ຫາກະ 1 ໂມງ 2 ໂມງຍັງ ກໍກິນ. ລາວຕັດ ລາວກໍຕັດ ບັດນີ້ໂຕນ້ອຍໆນີ້ເດ້ ເອົາຈົກແລ້ວມາສັບ. ໂດຍ ໂຕນ້ອຍໆນີ້ ກໍອັບເດດຢູ່ພີ່ນ້ອງເອີຍ. ໂດຍ ໂອ້ ພີ່ ໂຕນີ້ຍັງເພິ່ນຕັດໄດ້ລູກ. ໂຕນັ້ນກໍຕັດແລ້ວ ໂຕນີ້ ຕັດ ໂຕນີ້ຕັດໃຫ້ມັນສັ້ນໆ ເຮົາສຸກໄດ້. ຄັນແນວນີ້ມັນໜັກກວ່າ. ຕັດລົງລຸ່ມ. ໂດຍຫັ້ນ ຕັດລົງລຸ່ມແລ້ວກະຍູ້ໃສ່ລົດຕອກໆ ມາເອົາເຮັດຟືນ. ກໍແບ່ງກັນເນາະ. ແບ່ງກັນ ກໍມີຫຍັງໂຕດີຢູ່ພີ່ນ້ອງນີ້ ໂຕນີ້ ໜຶ່ງ ສອງ ສາມ ແບ່ງກັນ ເບິ່ງ. ພີ່ຍັງໂຕນີ້ ແລ້ວກໍທ່ອນໂຕນີ້ໃຫ້ເພິ່ນຕັດເລີຍເດີ ທ່ອນໂຕນີ້ນີ້ ກໍຊອຍໄດ້ຢູ່ທ່ອນໂຕນີ້. ພີ່ຍັງໂຕລຸ່ມ ປາດໂທ້ ພີ່ ອັນນັ້ນກໍຍັງອັນນັ້ນເນາະ ຍັງຫຼາຍຢູ່. ບາດແລ້ວເພິ່ນຕັດແລ້ວຈຶ່ງມາມ້ຽນບັດນີ້ ມາເກັບອີກ ເພາະວ່າຍັງຊິມ້ຽນຕົ້ນນີ້ນີ້ ແລ້ວກໍເບື້ອງລຸ່ມລາວຕັດແລ້ວ ເບື້ອງລຸ່ມ ໂອເຄແລ້ວເບື້ອງລຸ່ມ. ໝົດແລ້ວ ຕອນແລງຊິແລງໆຈຶ່ງຈູດໂຕນີ້ນີ້ ນີ້ໂຕ ຄືໂຕນັ້ນ. ບັດນີ້ດິນຮອດໃສນ້ອງ ດິນພະເຈົ້າຫັ້ນ? ຮອດໃສພໍ່ເຖົ້າ ດິນພໍ່ເຖົ້າ? ຮອດນີ້ບໍ່? ໂດຍ ລົງລຸ່ມ ຮອດພຸ້ນ ໄປນີ້ຮອດກະຕໍໄມ້ຫັ້ນ ກະຕໍໂຕນີ້. ໂອ້ ຊື່ນີ້ລົງໄປລຸ່ມບໍ່? ດິນເຂົາ. ບັດນີ້ປຸກເຮືອນນີ້ໜ້າຈະແມ່ນໝ່ອງນີ້ນີ້ ປຸກເຮືອນນີ້ ໝ່ອງນ້ອງສາລີຢູ່ຫັ້ນ. ບັດທາງເທິງນີ້ເດ ໃຫ້ອະນາໄມອີກບໍ່? ບໍ່ໄດ້ອະນາໄມຕິ? ອະນາໄມຕິທາງເທິງນີ້? ໂອ້ຍ ບໍ່ອະນາໄມກໍເພິ່ນບໍ່ບອກດອກ. ເພິ່ນບໍ່ໃຫ້. ແນວມັນທໍ່ນ້ຳຫັ້ນ ຈູດກໍບໍ່ໄດ້ ຈົນມັນຫົດທໍ່ນ້ຳ. ທໍ່ນ້ຳໄປບ້ານເຂົາເນາະ. ແນວນັ້ນມັນເປັນ. ນີ້ດິນໝໍເກີດເດ້ນີ້. ຄັນພໍໄດ້ເງິນນີ້ ພໍຊື້ເອົາເລີຍກະເທີນ. ແຕ່ມີແຕ່ອະນາໄມດິນເຮົາ. ແມ່ນ. ດິນທາງເມືອງລຸ່ມ. ໂດຍ ໂດຍ. ເບົາ ບັດໂຕນີ້ນີ້ຈຶ່ງວ່າກັນ ຈຶ່ງວ່າກັນອີກນຳຫຼັງ ໂຕເປັນກະຕໍນີ້ ມີແຕ່ເຮົາອະນາໄມອັນນີ້ກ່ອນ ອະນາໄມໂຕວ່າ ໂຕໃຫ້ມັນເຫຼືອຫັ້ນ. ໂດຍ ໂດຍ. ບັດແລ້ວໃຫ້ເພິ່ນຕັດເລີຍເດີ ໂຕນີ້ເດີ. ໂດຍ. ພີ້ໆ ໂຕເຮົາກອງວານນີ້ນີ້ ໃຫ້ເພິ່ນຕັດເປັນທ່ອນເປັນທ່ອນເລີຍ ເຮັດຟືນຫັ້ນ. ໂຕນີ້ກໍຕັດອອກອີກນີ້ ເອົາໄປເຮັດເປັນຟືນ. ພໍ່ເຖົ້າກິນແລ້ວບໍ່ເຂົ້າ? ຈະກິນແລ້ວບໍ່ເຂົ້າ? ຍັງ. ໂອ້ ໄປກິນເຂົ້າກ່ອນກໍໄດ້ ພັກຜ່ອນກ່ອນກໍໄດ້ ແລ້ວກິນເຂົ້າກໍຈຶ່ງມາລົງເບິ່ງອີກ. ມັນບໍ່ຄ່ຳ. ຄັນບໍ່ໂຕນັ້ນກໍຈົ່ງໄວ້ແດ່ ເອົາມາສຸມໃສ່ນີ້ນີ້ ຫຼືວ່າເຂົາຊິຕັດຕາບໍ່? ຕັດຈ້ຳເລີຍນະຕອນນີ້ນີ້. ຄັນເຂົາເຊື່ອຄວາມເວົ້າ ຄຳເວົ້າຂອງພໍ່ນະ ພໍ່ບອກໃຫ້ຜ່າເລີຍ ຜ່າຮອດພີ້ ຜ່າເບິ່ງນີ້ອີກ ຜ່າຮອດພີ້ ມັນຈຶ່ງຕັດເອົາ ຕັດຊ້ຳພີ້. ຈັ່ງນັ້ນກໍຕັດອອກນຳຕົນ ແນວນັ້ນ. ຄັນລົດຈົກເພິ່ນໄດ້ໂລດ. ບໍ່ ລົດຈົກໄດ້ ໄດ້ຢູ່ດອກລົດຈົກ. ລົດຈົກ ແລ້ວຈຶ່ງວ່າກັນຕົວນີ້. ແນວນັ້ນ ເພາະວ່າຍັງຢູ່ນີ້ ຄິດຢູ່ໃນໃຈລູກ ໃນໃຈພໍ່ເດ້ລູກ. ມີພາງ ແລ້ວຈຶ່ງວ່າກັນໂຕຕົນນີ້ ເພາະວ່າຢູ່ກາງນັ້ນນີ້ ຄືກັນ ໂຕນີ້ຄືກັນ ເຮັດຄືພໍ່ບອກ ປິດໄດ້ ເພາະວ່າຢູ່ກາງໂຕນີ້ນີ້ ເພາະວ່າຢູ່ກາງເລີຍ ເພາະວ່າຢູ່ເຮືອນ ຢູ່ໝ່ອງກາງເລີຍ ໝ່ອງນີ້ເຂົາຈະຊິປູກເຮືອນ. ໂດຍ ໂດຍ. ຕອນນັ້ນກໍຮອດຫຼັກຂົວຫັ້ນແຫຼະເນາະ ດິນເນາະ. ໂດຍ. ພຸ້ນແຫຼະຊາຍແດນ. ແປນນະເດ້. ໂອ້ຍ ພວກເຮົາກັບແມ່ເຮັດບໍ່ແມ່ນທຳມະດາເດ້ລູກ. ຊິລົ້ມຊິຕາຍ ໂອ້ ຍອມ. ດີອົກດີໃຈນະ ບໍ່ຄິດເຖົ້າອໍຊໍລາແນວນີ້ແນວນັ້ນ. ບາງທີເຈົ້າໜ້າເຂົາຊິດຸດອອກເບິດເລີຍແຖວນີ້ນີ້. ຖ້າມີງົບກ່ອນ ຍັງຫາງົບກ່ອນພີ່ນ້ອງເອີຍ. ແມ່ນ. ຊິດຸດເພື່ອໃຫ້ແປງໜ້າດິນໃຫ້ມັນພຽງເນາະ. ໂດຍ ໂດຍ. ເພີ່ມພຽງ ພຽງແລ້ວຈຶ່ງວ່າສາມາດຕັ້ງເຮືອນໄດ້ພີ່ນ້ອງ. ໂດຍ ໂດຍ. ຄັນວ່າພະພຽງນີ້ຕັ້ງເຮືອນສະບາຍ. ຄັນມັນເປັນອັນນັ້ນແນວນີ້ ຍາກ ຍາກຢູ່. ຍາກຫັ້ນແຫຼະ. ຕັ້ງເຮືອນຍາກ ຍາກຢູ່. ແລ້ວຈຶ່ງວ່າກັນໂຕຕັ້ງເຮືອນ ໂຕອັນນີ້ ເພາະວ່າຕອນນີ້ຍັງອະນາໄມຢູ່. ໂດຍ ໂດຍ. ພໍ່ແມ່ບໍ່ຮູ້ຫາຍດອກ. ຍັງຫາງົບພີ່ນ້ອງເອີຍ. ໂດຍ ໂດຍ. ຫາແປງໝ່ອງນີ້ ຕາຈົກມາແລ້ວບາດນີ້ ຕັດແລ້ວກໍກອງຊຸມ ມະແລງຈຶ່ງຈູດ ນີ້ນີ້ ເຂົາຍ້າຍອັນນີ້ແລ້ວກໍຈູດເລີຍໂລດ ນີ້ ຕົ້ນນີ້ນີ້ ເຮັດຟືນແລ້ວພີ່ນ້ອງ ເຮັດຟືນ ເພາະເສັ້ນທາງເຂົາຍັງຢູ່ໄມ້ທີ່ຊອຍນັ້ນນະ. ປາດໂທ້ ຄັນເປັນໄປໄດ້ນີ້ ຖ້າຄັນເພິ່ນຢາກຕັດໂຕນີ້ ຕັດເລີຍນີ້ ໂຕນີ້ນີ້ ນີ້ ຖ້າເພິ່ນຢາກໄດ້ເຮັດຟືນຫັ້ນ ເອົາໃຫ້ເພິ່ນເລີຍໂຕນີ້ນີ້ ນ້ຳມັນຊື້ເອງ ຕັດເອງອີກ. ຄັນຢາກໄດ້ກໍຕັດເອົາໂຕນີ້ນີ້ ເອົານ້ຳມັນໃສ່ເອງ. ໂຕ ມາເບິ່ງ ຈູດມື້ວານກໍໄໝ້ຢູ່ພີ່ນ້ອງເອີຍ ໄໝ້ຢູ່ນີ້. ພີ້ ຍ່າງເບື້ອງນີ້ ຊິສຸມ ມື້ແລງສຸມໄຟຕໍ່. ເພິ່ນຕັດເປັນທ່ອນເປັນທ່ອນເພື່ອເຮັດຟືນ ເອົາໄວ້ດັງພີ່ນ້ອງ. ທາງນີ້ມີແຕ່ລົດແນວນີ້ ແຕ່ລົດອັນນີ້. ໄປກັບກິນເຂົ້າໄປ. ພວກແມ່ເຖົ້າກິນແລ້ວບໍ່ເຂົ້າ? ຈະກິນແລ້ວບໍ່ເຂົ້າ? ກິນນ້ຳແລ້ວບໍ່? ແມ່ກິນແຫຼະ. ແມ່ວ່າຕົວເອງກິນແລ້ວ. ມີແຕ່ພໍ່ຍັງບໍ່ທັນໄດ້ກິນ. ບັດແລ້ວຈຶ່ງຈູດ ຄືຝົນຕົກພີ່ນ້ອງທ່ານ. ເພິ່ນກະອະນາໄມທາງນີ້. 2 ໂມງຫຍັງ? 2 ໂມງຫຍັງແລ້ວນີ້. ອັນນີ້ຈຶ່ງເອົາລົດຕອກໆມາຍ້າຍເອົາ. ໂດຍ ໂດຍ. ໄມ້ທ່ອນ ໄມ້ທ່ອນເອົາໄປເຮັດຟືນນະ ໄດ້ມີຟືນດັງ. ບັດນ້ຳມັນລາວຊື້ເອງບໍ່? ນ້ຳມັນພໍ່. ນ້ຳມັນເຈົ້າບໍ່? ໂດຍ. ໂອ້ ແບ່ງກັນ. ແບ່ງກັນ ແບ່ງກັນຊື້. ຂອງເພິ່ນບໍ່ມີນ້ຳມັນ. ມີແຕ່ຈັກບໍ່? ມີແຕ່ຈັກ. ອໍ. ຕັດຟືນ ເຮັດຟືນ. ນີ້ແຫຼະ ອັນນັ້ນເດ້ ຟືນຂອງເຮົາຄືກັນບໍ່ຫັ້ນ ຟືນນັ້ນນະ? ໂດຍ. ໂອ້ ຂອງພວກເຮົາເບິດ. ລຸ່ມນີ້ເນາະ. ຕົວນີ້ໃຫ້ເພິ່ນ ບ່ອນຫົນທາງ ໃຫ້ພໍ່ເຢັນ. ຕົວລຸ່ມນີ້ບໍ່? ໂດຍ. ບັດເບື້ອງເທິງນີ້ເດ້ ພວກເຈົ້າຊິເອົາເອງ ຫຼືວ່າແບ່ງກັນອີກ? ກະຫຼາຍເຕີບ ເຮັດຟືນນີ້. ລາວເລື່ອຍໃຫ້ ເລື່ອຍເອົາຟືນພີ່ນ້ອງ ເລື່ອຍກະແບ່ງກັນ. ໂອເຄພີ່ນ້ອງເອີຍ ຄລິບນີ້ກະຈົບໄວ້ຢູ່ນີ້ເດີພີ່ນ້ອງເດີ. ກະຢ່າລືມຝາກກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈ. ນ້ອງສາລີມານີ້ເບິ່ງ. ໂຕ ມາຫານ້ອງສາລີພີ່ນ້ອງ. ມື້ເຊົ້ານ້ອງກໍມາຢູ່ບໍ່ທາງນີ້? ມາເບິ່ງເຂົາເລື່ອຍ. ມາເບິ່ງເຂົາເລື່ອຍ. ໂດຍ. ອໍ ວ່ານ້ອງລາວເປັນຜູ້ຍິງ ເຮັດຫຍັງບໍ່ໄດ້ມາກມາຍພີ່ນ້ອງເອີຍ ກໍມາເບິ່ງມາຊ່ອຍມາອັນນີ້ແຫຼະ ມາແປງພີ່ນ້ອງ. ມື້ແລງເຮົາກໍມາຊ່ອຍ ແລ້ວກໍຈູດໂຕນີ້ ມື້ແລງຊິຈູດໂຕນີ້ນີ້ ແລ້ວກໍເກັບໄມ້ທ່ອນຊ່ອຍລາວ ຊ່ອຍພໍ່ເຖົ້າເຈົ້າ ເພາະວ່າເຂົາຊິຍ້າຍເດ້. ໂດຍ ຍ້າຍໄປພຸ້ນ. ເພິ່ນຍ້າຍໄປພຸ້ນບໍ່? ໂດຍ. ບັດນີ້ເອົາລົດຂຶ້ນມາບໍ່ໄດ້ເນາະ ຢູ່ນີ້ເນາະ. ບໍ່ໄດ້ ເອົາໄວ້ຢູ່ພຸ້ນ. ມີແຕ່ເອົາລົງລຸ່ມ ບໍ່ ເຄຍລົງລຸ່ມໂລດ ເຄຍ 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 ບັດແລ້ວເພິ່ນເອົາລົດ ເອົາລົດອັນນັ້ນມາທຸຍເລີຍໂລດ ເອົາມາທຸຍ ເພື່ອທຸຍ ທຸຍແລ້ວກະເອົາຂຶ້ນໃສ່ອັນນັ້ນ ເອົາຂຶ້ນໃສ່ລົດເພິ່ນນັ້ນ ເອົາເມືອ ບາດນີ້ ລົດ ໃສ່ລົດອີຕັນຫັ້ນ ລົດອີສັງ ລົດຊິງບໍ່ເອີ້ນຫັ້ນ. ນີ້ນ້ຳຈັບອີກຢູ່ນີ້ ມື້ແລງຈຶ່ງຈູດ ເພາະວ່າໃຫ້ປະໃຫ້ລາວເລື່ອຍກ່ອນ ພວກນີ້ນີ້ ບໍ່ໜ້າຊິໄໝ້ດອກ. ລາວກໍຕັດເບິດ ມັນມີຕົວໃດຢູ່ນີ້ ລາວອັນນັ້ນ ຍັງສອງສາມທ່ອນ ຕົວນັ້ນໄປ ລາວຕັດອັນນັ້ນ ຕົວໂກນນັ້ນນະ ມັນຈະໂກນຕົວນັ້ນ. ຕັດຊອຍອີກເດ້ ມັນມີຕົວເຂົາຊິຊອຍໄມ້ເສັ້ນອີຫຍັງ ເຂົາຊອຍໄດ້ເດ້. ໂດຍ. ໂອ້ ໂຕ ພີ້ ຈູດແລ້ວພີ່ນ້ອງ. ນ້ອງກິນເຂົ້າແລ້ວຕິຫວາ? ກິນແລ້ວ. ຍັງຜູ້ເລື່ອຍໄມ້ເນາະ ກັບພໍ່ເຖົ້າຈ້ະ ເຂົາຍັງໄປກິນເຂົ້າພີ່ນ້ອງເອີຍ. ແລ້ວກັບມາຫາແຕ່ຫັ້ນ ແລ້ວກໍຈຶ່ງມາອັນນີ້ຕໍ່ເນາະ. ໂດຍ. ອ່ະ ໂອເຄ ພີ່ນ້ອງເອີຍ ຄລິບນີ້ກໍຢ່າລືມຝາກກົດໄລເນາະ ກົດຕິດຕາມ ຜູ້ໃດເບິ່ງຄລິບນີ້ກໍເປັນກຳລັງໃຈໃຫ້ນ້ອງສາລີ ກໍມາອັບເດດເລື້ອຍໆຢູ່ພີ່ນ້ອງເອີຍ ເພາະວ່າມາເບິ່ງເນາະ ເພາະວ່າເຂົາເຈົ້າກໍແປງໄປແລ້ວແຖວນີ້ ເຫັນບໍ່? ໂອ້ ກໍອະນາໄມ ບັດແລ້ວກໍຈຶ່ງມາອະນາໄມ ແລ້ວກໍຈຶ່ງວ່າກັນອີກຕື່ມ. ໂດຍ. ເພາະວ່າຍັງຊິໄຖຊິດຸດບໍ່ ຖ້າບໍ່ດຸດເຮົາກໍເຮັດເຮືອນບໍ່ໄດ້ ເພື່ອແປງໜ້າດິນໃຫ້ມັນພຽງ. ໂຕ ໃຫ້ FC ເພິ່ນຢູ່ດີມີແຮງເນາະ. ໂດຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ໃຫ້ເຈົ້າຮັ່ງເຈົ້າມີ ໃຫ້ເຈົ້າລ່ຳເຈົ້າລວຍເນາະ. ໂດຍ. ໂອເຄພີ່ນ້ອງ ຄລິບນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງ ແລ້ວເຈີກັນອີກ. ໂດຍ ສະບາຍດີເບິດສູ່ຜູ້ສູ່ຄົນ. ໂດຍ ແລ້ວເຈີກັນ EP ໜ້າເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ບາຍບາຍນະ. ບາຍ ບາຍ ພີ່ນ້ອງເອີຍ. ເບິດສູ່ຜູ້ສູ່ຄົນ.